ມັນຂູ່ ບານເລີຍ. ເຮັດຈັ່ງໃດສະບາດນີ້ເນາະ ຢ້ານເພິ່ນປ່ອຍງ່າຍເດ້ພີ່ນ້ອງເອີຍ ເນາະ ເຮົາບໍ່ມີເງິນໄປຈ່າຍເພິ່ນ ເພິ່ນວ່າເທົ່າໃດກໍນ້ອງ ແບບວ່າເງິນເອົາໄປມອບໃຫ້ເພິ່ນ ແລ້ວເພິ່ນຈັ່ງຊິບຳບັດໃຫ້ນະ? ຈະໄດ້ 7 ລ້ານ 5 ກັບຄ່າເຂົ້າຈັບຫັ້ນລ້ານ 5 ກໍຍັງບໍ່ໄດ້ຈ່າຍໝົດ ລວມໝົດນັ້ນພໍດີ 9 ລ້ານ ຕົກເປັນ 10 ແລ້ວນະ ແບບໃຫ້ເຂົາກິນນ້ຳກິນໃນອີກ ບໍ່ແມ່ນທຳມະດາ ບັດມານຳເຂົາແລ້ວ. ເພື່ອເພິ່ນມາຢູ່ກ່ອນ ແລ້ວກໍບອກເພິ່ນເດີ ຄັນເພິ່ນມາເດີຕຳຫຼວດເດີ ບອກວ່າຂໍນຳກ່ອນເນາະ ບໍ່ຟ້າວປ່ອຍເດີຊັ້ນເນາະ ຍັງຫາລວບລວມເງິນຄຳຢູ່ເນາະ ໄດ້ເງິນໄດ້ຫຍັງແລ້ວຈັ່ງຊິໄປມອບໃຫ້. ມັນອອກເບິດເນາະ ທາງນີ້ກໍໄດ້ ເອົາໄປອີກເຄິ່ງໜຶ່ງແລ້ວເນາະ ຂາຍເຄິ່ງໜຶ່ງ ເພາະວ່າບໍ່ມີເງິນເນາະ ດຽວຍ່າງໄປເບິ່ງທາງນີ້ກ່ອນ ຂອງທາງບ່າວນ້ອງ ທາງນ້ອງຊາຍ ນ້ອງຊາຍບ່າວສອນຄຳເພິ່ນ ພີ່ນ້ອງເນາະ ໂອ້ ຢ້ານເດ້ເຮົານີ້ ໂອ້ ເປັນຫຍັງຕິ ເອົາພີ່ ເອົາພີ່ ຫຍອກ ຫຍອກ ຫຍອກເນາະ ສະບາຍດີເນາະ. ສະບາຍດີ. ມາພີ້ ມາຮົ່ມພີ້ ມາຮົ່ມພີ້ ມາຂໍຖາມແດ່ພີ່ນ້ອງເອີຍ ເຈົ້າບໍ່ໄອ້ພາຈັບ ພາຕຳຫຼວດຊ່ອຍຈັບອ້າຍເຈົ້ານະ? ເບິ່ງເຮົານີ້ບາດໝົດ ມັນເຮັດນີ້ ນີ້ກໍໝົດປາກນີ້ ມັນພາດໃສ່ຫີນ ແຕ່ວ່າພີ່ນ້ອງກັນເອງຊິເຮັດແນວໃດຊະ ເຮົານີ້ມັນໃສ່ນ້ຳມັນລົດເຮົາຫັ້ນ ໃສ່ໝົດນ້ຳມັນລົດເຮົາ 4 ລິດຫັ້ນ ເຮົາບໍ່ເວົ້າຫຍັງ ເຮົາຖາມຊື່ວ່າ ອ້າຍໝົດຈະໃສ່ແລ້ວບໍ່? ມັນບອກວ່າ ໂອ້ ເຈົ້າວຸ່ນວາຍນຳເຮົາ ຊໍລີເຈົ້າ ແລ້ວມັນເອົາຫີນ ແລ້ວມັນພາດເລີຍ. ພາດເຈົ້ານີ້? ພາດຢູ່ນີ້ ນີ້ ບາດໝົດນີ້. ອັນນີ້ຖືກຫຍັງອັນນີ້? ຖືກອັນຫີນນະ ນີ້ກໍຫີນນີ້ ນັ້ນແຫຼະ. ອໍ ປາກຈະແຕກ. ນີ້ຂະໝາງນີ້ກໍຂາຍແລ້ວ ຕານາງນີ້ກໍຂາຍໃຫ້ເຂົາໝົດແລ້ວ ຂະໝາງຫັ້ນ ຄັນໂຕບໍ່ໄດ້ໃຫ້ຈະ ເຂົາເວົ້າວ່າເຂົາປ່ອຍຂະໝາງ ເຮັດແນວໃດ? ແນວບໍ່ມີເງິນອີ່ຫຼີ ຫຍັງກໍບໍ່ມີ. ຕານາງນີ້ຂາຍໄປເພື່ອເອົາໄປເສຍຄ່າ ຄ່າເຂົາຈັບຫັ້ນ ຄ່າເຂົາຈັບເນາະ. ຄ່າຈຳຍັງບໍ່ທັນໄດ້ ຍັງພາເອື້ອຍເວົ້າກ່ອນຫັ້ນ ແບບວ່າເຮືອນມັນເຮົາຊິເຮັດແນວໃດ? ຖາມມັນກ່ອນ ມັນກໍແບບວ່າຊ່ຳຊາວກອງແລ້ວຫັ້ນ ມັນຢູ່ນີ້ແລ້ວ ໂຕໄປຖາມມັນກ່ອນ. ມັນບໍ່ມີຊິເຮັດແນວໃດ? ກໍຄືຂາຍຕານາງເນາະ ໄປໃຫ້ຄ່າເຈົ້າໜ້າທີ່ເພິ່ນເນາະ. ກໍເຈີ ອັນກໍອີ່ຫຍັງນັ້ນກັບລົດນັ້ນຫັ້ນ ເວົ້າວ່າຄັນບໍ່ມີກໍເອື້ອຍເອີຍ ເຮົາຈຳລົດນຳເຂົາກ່ອນ ຊິເຮັດແນວໃດ? ວ່າຂະໜາດເອື້ອຍເຮົາ ເຮົາໄປເວົ້າມື້ນັ້ນຫັ້ນ ມັນຢາກນັ້ນ ມັນບີບຄໍນີ້ ເອົາໄວ້ ຢ່ານະ ເວົ້າວ່າເຈົ້າຢ່າຊົນຊໍນະ ຈັກໜ້ອຍເຈົ້ານີ້ພາຍ ໂຕບໍ່ກ້າໄປຊ່ອຍແນວນັ້ນ. ຂ້ອຍພີ່ນ້ອງຂ້ອຍແຮງກວ່າມັນອີກ ທ່ຽວໄປທ່ຽວມາ. ພຸ້ນເຮືອນບ່າວວັດກໍມັນເຮັດ ແຕ່ວ່າເຂົາບໍ່ໄດ້ເອົາຫຍັງ ເຫັນຮີດຄອງເຂົາ. ພີ່ ພີ່ ມາພີ່ ມາ. ແມ່ນ ໄປ ເຂົ້າໄປໃນເຮືອນອ້າຍເຈົ້າພຸ້ນລະ. ນ້ອງຊາຍຂອງ ນ້ອງຊາຍ ເພິ່ນເນາະ. ສະບາຍດີ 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 ສະບາຍດີພີ່ນ້ອງເອີຍ. ເປັນນີ້ໃດ ເປັນນີ້ໃດເນາະ. ຕອນນີ້ອ້າຍເຈົ້າຢູ່ໃສ? ເພິ່ນຈັບໄປໝ່ອງໃດ? ຢູ່ນັ້ນແຫຼະ ຢູ່ເຊໂປນພຸ້ນແຫຼະ. ເອົາໄປເຊໂປນແລ້ວ. ບໍ່ແມ່ນຢູ່ກຸ່ມບໍ່? ບໍ່ ເຂົາບໍ່ແມ່ນ ເຂົາໃຫ້ຂ້ອຍເຂົ້າໄປເລີຍ ຂ້ອຍແບບວ່າເບິ່ງໜ້າເຂົາບໍ່ໄດ້ ວ່າພີ່ນ້ອງກັນຊິເຮັດແນວໃດຊະ. ເພາະວ່າຢາກຊິຄ້າງຢູ່ເຮືອນເອງ ກະເບິ່ງໜ້າຕາມັນກໍອຸໂຕນຫັ້ນ ບໍ່ກ້າ. ແມ່ນແຫຼະເນາະ. ແບບໝູ່ບ້ານເວົ້າວ່າ ໂອ້ ໂຕຄ້າງມັນນະ ວ່າຊິຄ້າງ ຈະເຮັດແນວໃດ ເບິ່ງສາຍຕາມັນ ແບບມັນດີຢານັ້ນຫັ້ນ. ເຮັດແຊໜ້າຕານີ້ ເຈົ້າແນມບໍ່ໄດ້ຫັ້ນ ບໍ່ກ້າແນມ ເຈົ້າກໍຢາກປ່ອຍບັດນີ້ ຈັກໜ້ອຍມັນອາລະວາດອີກ. ເວລາເພິ່ນຢາມືຢາຫຍັງນະ ມັນກໍປົກກະຕິເນາະ. ປົກກະຕິ ຢ້ານເຮົາສົງສານເນາະ. ແຕ່ເຮົາສົງສານມັນ ບັດນີ້ຊິເຮັດແນວໃດ? ອໍ ຕອນນີ້ເພິ່ນສົ່ງລົງເຊໂປນແລ້ວ. ມັນເຮັດຢູ່ໃນເຮືອນບ່າວວັດນັ້ນ ແຕ່ວ່າເຂົາບໍ່ໄດ້ເອົາຫຍັງເຫັນ ເຂົາເວົ້າວ່າມັນເປັນບ້າເຫັນ ເຂົາຍັງບໍ່ໄດ້ຄ່າຈ່າຍໝົດ ເທົ່າໃດ ເງິນມັນເອົານີ້ 150,000 ກັບທິນແດງ ກັບນ້ຳຫວານແດ່. ອໍ ມັນເອົາເປັນແພັກເລີຍ. ລາວເຂົ້າໄປອັນນັ້ນບໍ່ ໄປຮ້ານເພິ່ນບໍ່? ເຂົ້າໄປຮ້ານເພິ່ນ ແລະເພິ່ນບໍ່ໄດ້ເວົ້າຫຍັງເຫັນ ເພິ່ນເວົ້າວ່າເຫຼົ້າໂຕໜຶ່ງກັບໄກ່ໂຕໜຶ່ງ ກັບເງິນຄ່າເສຍຊື່ໆ 880,000 ໝົດເຂົາໄລ່ນັ້ນເຫັນ. ເຂົາລູໂຕນເຮົານີ້ ເຮົາບໍ່ມີນີ້ ເພິ່ນກໍຄິດເຫັນວ່າເຮົາບໍ່ມີເນາະ. ຄັນມັນເວົ້າ ຄັນຜູ້ອື່ນເຈີ ມັນບໍ່ຮູ້ຈັກຄືກັນ ຄັນມັນດີ ມັນບໍ່ໄດ້ເປັນບ້າ ເຈີເຂົາເວົ້າວ່າງົວຄວາຍເອີຍ ຮີດເຂົາເຫັນ ໃຜຊິຮູ້ຈັກ. ອັນນີ້ມັນຄົນເພິ່ນປ່ວງເນາະ ເພິ່ນກໍເລີຍເຂົ້າໃຈຢູ່ວ່າຊັ້ນຊະ ເພິ່ນກໍເອົາແຕ່ສ່ຳນັ້ນເນາະ. ກັບເຂົາບໍ່ແມ່ນຄົນດີແລ້ວ ໝົດບ້ານນີ້ເຂົາເວົ້າມັນເປັນບ້າເຫັນ. ເຂົາຮູ້ຈັກຄືກັນ. ເນາະ ຈັກຄົນກໍໄດ້ຍິນອັນນັ້ນ ນ້ອງເພິ່ນເວົ້າວ່າຕຳຫຼວດມາເອົາເປັນ 10 ເພິ່ນວ່າມື້ນັ້ນ. ເທົ່າໃດ ແປດຄົນ. ເຮົາເບິ່ງເຂົາຈັບຈົນຢ້ານອີກ ເຂົາໄປຈັບມັນຢູ່ເຮືອນບ່າວວັດຫັ້ນ. ຊິຈັບຢູ່ນີ້ ແບບວ່າມັນຊິມາອາລະວາດອີກເຫັນ. ອັນນັ້ນ ຄືຕານາງຫຍັງນີ້ ນ້ອງເພິ່ນກະຂາຍ ເພາະວ່າເອົາໄປທົດແທນໜີ້ທີ່ວ່າອ້າຍເພິ່ນໄດ້ສ້າງໄວ້ເນາະ. ໂດຍ ອັນນີ້ກະບໍ່ໄດ້ຂາຍເບິດເນາະ ຂາຍແຕ່ສອງກໍບໍ່ ປະມານສອງກໍບໍ່? ໝົດນີ້ເລີຍ ຂາຍເບິດເລີຍນີ້. ອັນນັ້ນເຈີເຂົາບໍ່ເອົາແຫຼະ ແນວເຮົາຂະໝັງເຫັນ ເຂົາເອົາຕາມນີ້ ເບິດເຮົາຊິຂາຍເຮັດຫຍັງເນາະ. ແນວເຮົາເອົາຕາມຂະໝັງນີ້ ເຮົາຂາຍແລ້ວແຫຼະ ໂຕເປັນໜີ້ເພິ່ນ. ຈຳເປັນຕ້ອງຂາຍ. ອັນນີ້ເພິ່ນຂາຍເບິດແລ້ວບໍ່ນີ້? ຂາຍໝົດແລ້ວ ເຂົາຍັງບໍ່ໄດ້ມາເອົາຊື່ໆ. ເຂົາບໍ່ໄດ້ເອົາຊື່ ໆ. ລວມເບິດຕົວນີ້ຂາຍໄດ້ເທົ່າໃດເກາະ? 700,000. 700,000 ເບິດເລີຍນີ້. ຄືວ່າຄືຄວາມຈຳເປັນພີ່ນ້ອງເນາະ. ຂະໝັງເດ້ເນາະ ຂະໝັງ. ສ່ວນທາງບ່າວບຸນຊື້ມານີ້ກໍ ໂອ້ ເບິດເປັນເທົ່າໃດລ້ານເດ້ນີ້ພີ່ນ້ອງ. ຄືກໍໜຶ່ງ 6-7 ແສນນັ້ນແຫຼະພີ່ນ້ອງ. ໃຊ້ໜີ້ພໍໄປໃຊ້ຈ່າຍໃຫ້ໜີ້ອ້າຍກ່ອນເນາະ. ສະເພາະໜ້າກ່ອນພີ່ນ້ອງເອີຍ. ເຮັດນີ້ໄດ້ສະບາຍນີ້ ອັນທາງພວກອ້າຍວ່າຊິໄປຮັບເອົານ້ອງອອນເພິ່ນມາວ່າຊັ້ນເນາະ. ລາວວ່າລາວຢາກມາແມ່ນບໍ່? ລາວຢາກມາມື້ນີ້ ຍັງເຂົາໂທຢູ່. ເຂົາໃຫ້ມັນໜີຢູ່ສະແຣນພຸ້ນເຫັນ ມັນໜີຢູ່ແຖວນີ້. ໂອ້ຍ ພໍດີມັນແລ້ວ ມັນບັດໄປຫາເຫັນ ເນາະ ຢ້ານຜົວລາວຕາມ. ທາງນັ້ນກໍບຸນ ທາງເຈົ້າຮູ້ເຮືອນລາວຢູ່ບໍ່ຊະ? ຮະ? ຮູ້ເຮືອນພີ່ນາງເຈົ້າບໍ່? ເຮືອນເຮົາອັນ ເຮືອນໄອ້ເມຍບ່າວສອນຄຳເພິ່ນ ນ້ອງສາວນ້ອງອອນເພິ່ນມາຢູ່. ເພິ່ນວ່າລາວວ່າຊິພາໄປ ລາວຮູ້ຢູ່. ອໍ ໂດຍໆ. ຂະໜາດເຮົາເຮືອນເຮົານັ້ນກໍຍັງມັນຄູ່ບ້ານເອງ. ເຮັດຈັ່ງໃດສະບາດນີ້ເນາະ ຢ້ານເພິ່ນປ່ອຍງ່າຍເດ້ພີ່ນ້ອງເອີຍ. ເນາະ ເຮົາບໍ່ມີເງິນໄປຈ່າຍເພິ່ນ. ເພິ່ນວ່າເທົ່າໃດກໍນ້ອງ ແບບວ່າເງິນເອົາໄປມອບໃຫ້ເພິ່ນ ແລ້ວເພິ່ນຈັ່ງຊິບຳບັດໃຫ້ນະ? ຈະໄດ້ 7 ລ້ານ 5 ກັບຄ່າເຂົ້າຈັບຫັ້ນລ້ານ 5 ກໍຍັງບໍ່ໄດ້ຈ່າຍໝົດ. ລວມໝົດນັ້ນພໍດີ 9 ລ້ານ ຕົກເປັນ 10 ແລ້ວນະ ແບບໃຫ້ເຂົາກິນນ້ຳກິນໃນອີກ ບໍ່ແມ່ນທຳມະດາ ບັດມານຳເຂົາແລ້ວ. ເພື່ອເພິ່ນມາ ພາທີມງານ ພາໜ່ວຍງານເພິ່ນມາເອົາມາຫຍັງອີກເນາະ. ລວມໄປປະມານເກືອບ 10 ລ້ານ. 10 ລ້ານລະ. ເຮັດໄດ້ສະບາຍນີ້ພີ່ນ້ອງ. ເມຍນ້ອງເພິ່ນກະເປັນບາດເປັນແຜເບິດ. ແຜໝົດນີ້ ນີ້ ມັນເອົາຫີນນີ້ມັນເຄາະນີ້ ຕັ້ງແບບນີ້ມັນເຄາະມື ແຕ່ວ່າເຮົາບໍ່ໄດ້ຫຍັງ ເຮົາປົບມັນເຫັນ. ບໍ່ໄດ້ສູ້ເຈົ້າກະເນາະ. ພໍໃຫ້ຕີເລີຍນະ. ຕູ້ພໍ່ໄດ້ຊະ? ພໍ່ເຮົາມັນບໍ່ໄດ້ຕີຄືກັນ. ຢູ່ເຮືອນບໍ່ຕອນນີ້ເພິ່ນ? ມັນໄປແລ້ວ ມັນຫຍັງນັ້ນ ມັນໄປຫຍັງ ໄປຂໍຫຍັງ ໄປຂໍໄກ່ຫຍັງນັ້ນ ຊິໄປເຮືອນບ່າວວັດນັ້ນ. ໄປຂໍໂທດ ໄປຂໍຫຍັງມັນນະ. ອ້າຍບັດ ອ້າຍບັດນີ້ຄືພໍ່ບ້ານເນາະ. ພໍ່ບ້ານ ແມ່ນບໍ່ ພໍ່ບ້ານປະຈຳບ້ານສະແລວນີ້. ເປັນຫຍັງ ອັນເຮືອນທີ່ຊຸມເຮົາເຄີຍໄປຊື້ເສົາ ຊື້ປູນນຳເພິ່ນນັ້ນແຫຼະເນາະ. ໂດຍ ຊື້ໄມ້ຊື້ຕອກນຳລາວນີ້ ກໍຢູ່ໃກ້ໆນີ້. ຄັນເປັນຜູ້ອື່ນນີ້ກໍເພິ່ນກໍຄືຊິເອົາໜັກກວ່ານີ້ຢູ່ເນາະ. ໂອ້ຍ ມັນເວົ້າດອກ ມັນດູໂຕນເຮົານີ້ ເຮົາບໍ່ມີອີ່ຫຍັງ ມັນເວົ້າວ່າກັບໄປບໍ່ໄດ້ນັບຖືຄົນບ້າເອງ. ແມ່ນ. ມັນດູໂຕນເຮົານີ້. ນີ້ໄດ້ຊະເນາະ ນ້ອງກໍທຳໃຈເດີນ້ອງເດີເນາະ ສູ້ໆ ແລ້ວເບິ່ງພໍ່ແທນອ້າຍຊະກ່ອນເນາະ ໄປປິ່ນໄປປົວລາວກ່ອນ. ເຮັດນີ້ໄດ້ຊະພີ່ນ້ອງ ຊິມີເງິນໄປຈ່າຍໃຫ້ຕຳຫຼວດເພິ່ນບາດນີ້ເນາະ. ຖ້າເພິ່ນບໍ່ມີກໍ ຖ້າວ່າບໍ່ມີເງິນຈ່າຍມັນກໍ ປະມານອີກຈັກ ບໍ່ຮອດເດືອນເພິ່ນກໍປ່ອຍມາອີກແລ້ວນີ້. ຍັງບໍ່ຮອດຊ້ຳ. ມັນເວົ້າວ່າບໍ່ຮອດເດືອນໄດ໋ ເຂົາເວົ້າວ່າບໍ່ໄດ້ເງິນ 2-3 ມື້ນີ້ ເຂົາວ່າຊິປ່ອຍເລີຍ. ເມື່ອກີ້ນີ້ກໍເຂົາມາເວົ້າແລ້ວ ອັນ 2 ມື້ 3 ມື້ນີ້ ໂຕບໍ່ໄດ້ມາໃຫ້ເງິນນີ້ຊິປ່ອຍແລ້ວ ມັນເວົ້າ. ປ່ອຍມາກໍຊິເຮັດໄດ້ນີ້ເນາະ ຍັງຊິ ນີ້ເຂົາມາອີ່ຫຼີດຽວນີ້ ໃຫ້ພໍ່ໄປຂໍຢູ່ນັ້ນຢູ່ນີ້ ຈັກເຂົາຊິໃຫ້ຫຼືບໍ່ໃຫ້ ເຂົາເອົາໄປລົດຊົນຄຳນັ້ນເຫັນ. ລົດອັນນີ້ກໍເອົາແລ້ວບໍ່ ລົດເພິ່ນນະ ລົດບ່າວສອນເພິ່ນນະ? ຂໍແລ້ວ ຂໍແລ້ວນຳລາວ ລາວໃຫ້. ແບບວ່າເຂົາໄປຈັບມັນຢູ່ເຮືອນບ່າວວັດພຸ້ນ. ຢູ່ເຮືອນນີ້ເຂົາບໍ່ກ້າຈັບຄືກັນ ແບບວ່າມັນຈັບມີດຈັບພ້າ. ແຕ່ເຮືອນກໍມຸ່ນບາງສ່ວນພີ່ນ້ອງເອີຍ. ອັນນີ້ໃຜສະສ້ອມໃຫ້ອັນນີ້ ບ່ອນມັນແຕກມັນຫຍັງນີ້ ນ້ອງລາວເອງບໍ່? ເອີ ສ້ອມ. ເວລາເພິ່ນ ມັນບໍ່ມື້ແຫຼະ ເຮັດໄດ້ເນາະ. ເອີ ປົກກະຕິຄົນ ເວລາມັນກິນນະ ມັນເອົາໂລດ. ໂອ້ ລຸມຕີ. ເຮົາອ້າຍນ້ອງແຮງກະແຕັກ ອັນມື້ນັ້ນເຫັນບ່າວວັດ ໂອ້ຍ ອ້າຍເອີຍ ໂຕໄປມາຢູ່ເຮືອນເຄາະແດ່ເຫັນ ກໍໄປແລ້ວເຫັນ ແນວມັນຊິມາອາລະວາດອີກເຫັນ. ບອກໃຫ້ເຂົາກ່ອນ ຈຶ່ງເຮົາເວົ້າໃສ່ບ່າວວັດວ່າ ເອີ ເຈົ້າໂທໂລດ ກຸ່ມມັນ ໃຫ້ຈັບໂລດມັນ. ມັນຕ້ອງບຳບັດເດ້ໂຕນີ້ພີ່ນ້ອງເນາະ. ຄັນບໍ່ບຳບັດ ບໍ່ໃຊ້ເວລານີ້ 2-3 ມື້ອອກມານີ້ຍັງຊິໜັກກວ່າເກົ່າ. ເພາະວ່າມີຕຳຫຼວດໄປຈັບແລ້ວ ເພິ່ນຍັງຊິຢາກຮ້າຍແລ້ວບາດນີ້. ແມ່ນນະ ຄຽດແຄ້ນ ຊິມຸ່ນກວ່າເກົ່າເຮືອນຊານບາດນີ້. ຈັ່ງໃດເດ້ ກຳລັງນຳຊຸມເຈົ້າເດ້ບາດນີ້ພີ່ນ້ອງ ທາງພວກເຮົາກໍໄດ້. ໂອ້ຍ ເຮົາເຫັນອັນນີ້ ເຮົາຢ້ານມັນຂ້າຄົນນະ ຕອນມັນຢູ່ນີ້ ໂອ້ຍ. ພໍ່ເຮົາຈັກແນວໃດແຮງກະແຕັກມັນ. ມັນແບບມັນຢ້ານນີ້ເຫັນ ມັນກິນເຫຼົ້າອີກ ບັດເຮົາເວົ້າວ່າຢ່າແລ້ວ ຢ່າກິນແລ້ວ ເຫຼົ້າ ຍັງວຽກຍັງງານ. ມັນກິນແຕ່ເຫຼົ້າອີກມັນນະ. ແລ້ວຊິເຮັດແນວໃດ ຂະໝັງ ເພື່ອຈັບພ້າຈັບມີດເນາະ. ຢ້ານໄປຈັບເດັກນ້ອຍເດັກນ້ອຍ ໂອ້ ອັນຕະລາຍແທ້ໂຕນີ້. ແມ່ນ ເນາະ ອັນຕະລາຍແຫຼະ. ຈັ່ງໃດສະບາຍ ມີແຕ່ ແຕ່ວ່າໄປໃຫ້ນ້ອງອອນມາຮັບ ນ້ອງອອນມາປຶກສາກັນເບິ່ງເນາະ. ໄປຮັບເອົາເມຍເພິ່ນມາກ່ອນ ເພາະວ່າລູກລາວກະຄິດຮອດແມ່ລາວ. ຈັກມື້ແລ້ວກໍບໍ່ໄດ້ເຫັນ? ໝົດ 4 ມື້ແລ້ວ. 4 ມື້ 3 ມື້ແລ້ວ. 3 ມື້ 4 ມື້ເດ້ ເນາະ ບໍ່ໄດ້ເຫັນກັນເນາະ. ເວລາອັນນັ້ນເພິ່ນຢູ່ນຳໃຜສະ ລູກເຕົ້າລາວ? ນອນເຮືອນອາຍະນີ້. ໄປພຸ້ນ ໄປພຸ້ນ ມັນຮ້ອນ ພີ່ນ້ອງ ຍ່າງມາທີ່ ໄປໆ ພີ່ນ້ອງເນາະ. ເບິ່ງສະພາບເຮືອນຊານລາວກ່ອນ. ໂອ້ຍ ເຮືອນງາມໆເດ້ພີ່ນ້ອງເອີຍ ເຮັດໃຫ້ເພິ່ນເນາະ. ເຮືອນຫຼັງນີ້ຖືວ່າຢືນໜຶ່ງໃນບ້ານເລີຍເດ້ພີ່ນ້ອງເອີຍ. ແລ້ວກະຄືວ່າແຫຼະເນາະ ເພິ່ນກະເວລາມັນມືດມັນນັ້ນມາກະຫ້າມກັນບໍ່ໄດ້. ມີສອງແຜ່ນ. ມີແຕ່ສູ້ໆເດີນ້ອງເດີ ມີແຕ່ວ່າຖ້າວ່າແນວໃດກະເຮົາກະຊິຕິດຕາມເບິ່ງຫ່າງໆຫັ້ນແຫຼະ ແຕ່ວ່າໃກ້ຊິດຫຼາຍເຮົາກໍຢ້ານຄືກັນເນາະ. ຖ້າເປັນໄປໄດ້ເຮົາກໍບໍ່ຢາກໃຫ້ລາວໄປເຫັນໜ້າຊຸມເຮົາອີກ. ຢ້ານວ່າເຮົານີ້ໄປຂ້ອງກ່ຽວກັບຄອບຄົວລາວອີກ ລາວຊິຄຽດແຄ້ນໃສ່ເຮົາອີກຫັ້ນນະ. ເນາະ ບໍ່ໄດ້ຄິດດອກໃນນັ້ນ ແຕ່ວ່າມັນເປັນເອງມັນ. ຂະໜາດເຮົານີ້ກໍຍັງມັນເວົ້າວ່າ ເອີ ໂຕມັກເອື້ອຍເອງ. ເອົ້າ ເຂົາເວົ້າ ຄືເຮົາຊິເວົ້າດອກ ຄືບໍ່ມີຫຍັງກໍບໍ່ເວົ້າດອກ ເອື້ອຍເອງຊ່ຳແມ່ ບໍ່ແມ່ນເວົ້າດອກ. ມັນລ້ຽງເຮົາ ເຂົ້ານ້ຳມັນອອກໃຫ້ກິນ ຄົວໃຫ້ກິນ ວ່າ ຄ້າຍໆວ່າສະຕິ ຫຼືວ່າສະໝອງລາວໄປບໍ່ໄດ້ນະເນາະ ພ້ຽນເບິດລະພີ່ນ້ອງ. ລະແວງໄປເບິດນະ. ພໍ່ເຮົາແທ້ມັນກ້າເວົ້າວ່າເປັນພໍ່ເຫັນ ຊິເຮົານ້ອງນີ້ເບິ່ງໝົດບ້ານນີ້ກໍເວົ້າ ວ່າໂຕນີ້ ອີ່ຫຼີບໍ່ ເຂົາເວົ້າວ່າໂຕມັກເມຍສົງຄາມ. ເອົ້າ ເຂົາເວົ້າວ່າໃຜຊິກ້າມັກ ເອື້ອຍແທ້ ເຂົາເວົ້າ. ມັນຢູ່ນີ້ກໍຊ່ຳແມ່ ມັນລ້ຽງ ເຂົ້ານ້ຳມັນອອກໃຫ້ກິນ. ແຕ່ນ້ອງອັນເຮັດວຽກເຮັດງານຫຍັງຊະນ້ອງຕອນນີ້? ເຮົາເຮັດສວນກ້ວຍ ເຮົາຍັງຊິໄປປູກກ້ວຍ ເມື່ອແຕ່ໄປປູກກ້ວຍນັ້ນ ເຂົາເວົ້າວ່າ ໂອ້ຍ ອ້າຍໂຕອາລະວາດ. ອາລະວາດຢູ່ເຮືອນບ່າວວັດນັ້ນເຫັນ ໝົດມັນເຮັດ. ສະແດງວ່າຫົວແຂນີ້ເພິ່ນກໍແມ່ນໄປຂາຍເບິດແລ້ວນີ້ເນາະ. ໂດຍ ບໍ່ມີແລ້ວບາດນີ້ພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນມາເອົາຊື່ໆເນາະ. ແມ່ນ ຍັງກໍ ຍັງສອງກໍ ແລ້ວເພິ່ນກໍມາພື້ນເອົາ ຂາຍໃຫ້ຄົນໃນບ້ານນີ້ບໍ່? 6-7 ແສນກໍເອົາພີ່ນ້ອງ ເພາະວ່າມັນກະມັງເນາະ ມັນຈຳເປັນຕ້ອງໃຊ້ເງິນ ເພາະວ່າຕ້ອງໄປໃຊ້ຈ່າຍໃຫ້ຜູ້ທີ່ເພິ່ນ ນ້ອງບ່າວສອນເພິ່ນໄປທຳຮ້າຍຫັ້ນແຫຼະ. ໂດຍ ເປັນຈັ່ງໃດສະບາຍ. ມີແຕ່ຊິໄປຮັບເອົານ້ອງອອນມາກ່ອນເນາະ ດຽວຈັ່ງລົມກັນໃໝ່ເນາະ ເລື່ອງອື່ນເນາະ. ມີຫຍັງກໍຫາຊ່ອຍເບື້ອງຕົ້ນເພິ່ນກ່ອນ ນ້ອງເພິ່ນກໍຄືຊິຄິດຮອດອັນລູກທັງສອງແຫຼະພີ່ນ້ອງເອີຍ. ລູກຜູ້ນ້ອຍໆຫັ້ນກໍຈັກຊິຢູ່ໃນໃດເນາະ ເພິ່ນຢູ່ບ້ານຫຍັງເກາະ ຕາດສະແລນບໍ່? ເອີ ສະແລນ ຕາດສະແລນ ໄປຢູ່ຕາດສະແລນ ບໍ່ໄດ້ແມ່ນຢູ່ຫ້ວຍດົວໃດ. ສະແລນ ຜູ້ລົງໄປຮອດບ້ານດົງແລ້ວຊິລ້ຽວເຂົ້າໄປເລີຍເນາະ. ເລີຍບ້ານຕານາງໄປອີກບໍ່? ໄກເດ້ພີ່ນ້ອງເອີຍ ເພາະວ່າບ້ານຕານາງມາຮອດແລ້ວ ບ້ານມັນ. ຄືວ່າລາວຍ່າງມາຢູ່ຈັກຕອນນີ້ເນາະ. ບໍ່ ລົດເອົາໄປສົ່ງຊອຍເຫັນ ແບບວ່າໃຫ້ນ້ອງຫຼາຍຢູ່. ໄກບ້ານຕານາງໄປເນາະ. ໄກບ້ານຕານາງໄປອີກ ບ້ານຕານາງກໍ ແລ້ວກໍເອົາໄປສົ່ງໃຫ້ ບ້ານນາເຕືອງໄປອີກ ກໍເລີຍບ້ານນາເຕືອງໄປອີກ ບ້ານຕໍ່ເຮືອໄປອີກໃດ໋. ອໍ ບ້ານຕາດສະແລນບໍ່ໄດ້ແມ່ນໃກ້ໃດ໋. ໄກເຕີບຊະເນາະ. ທາງມັນດີຄືກັນ ທາງ ແຕ່ບໍ່ກ້າໄປຢູ່ພຸ້ນເຫັນ ຂະໜາດເຮົານີ້ບໍ່ກ້າໄປ ບັດໄປອັນໃດ ບັດເມືອຫັ້ນໂຕຢ້ານ. ແບບວ່າຢູ່ພຸ້ນເຂົາຕີກັນຕະຫຼອດ ເຂົາຢຸດລົດຢຸດຫຍັງ. ແມ່ນແຫຼະ. ເຮົາຜູ້ດຽວຈະໄປ ມັນບໍ່ຄືກັບຢູ່ຊຸມເຮົານີ້ໄດ໋ ຊິໄປຍ່າງໄປໃສໄດ້ ຢູ່ພຸ້ນບັດໂຕໄປກໍຮອດເຮືອນຮອດຊານເຂົາ ບັດໂຕເມືອນັ້ນໂຕຢ້ານຢູ່ໃນທາງ ທາງມັນແບບວ່າມີຄົນເດ້. ຢ້ານຄົນລັດນຳທາງນຳຫຍັງເນາະ. ເຂົາປະລົດໂຕພຸ້ນນີ້ໂຕຢ້ານ ເຂົາປະລົດຂວາງທາງເລີຍ ເຂົາຊິປຸ້ນເດ້. ອັນນີ້ ອັນນັ້ນຄືເຮົາໄປເນາະ ຄ່ຳມາມືດຊ້ຳໄປເຂົ້າຕານາງຕະເກົ່າ. ແມ່ນ ໝົດລະວັງໄດ້ບາດນີ້ເດີ. ເປັນຈັ່ງນັ້ນກໍຊິໄປເອົາເອງເຫັນ ບັດນີ້ບໍ່ກ້າຈະໂທເອົາ. ໄດ້ຢູ່ດອກນ້ອງ ດຽວຊິໃຫ້ທາງນ້ອງສາວລາວນັ້ນແຫຼະພາໄປ. ໂດຍ ອັນລາວຢູ່ບ້ານແກ້ງຫຼວງ ລາວວ່າ ນ້ອງຂອງອັນວ່ານ້ອງອອນເພິ່ນແຫຼະເນາະ. ເພິ່ນວ່າເພິ່ນຊິພາໄປ ແລ້ວກໍຊິເອົາອັນລູກນ້ອຍລາວໄປນຳ ສອງຄົນໄປ ແລ້ວກໍຊິໄປຮັບເພິ່ນມາ ມີເຂົ້າມີຂອງຫຍັງແດ່ລາວໄປນະ. ໂດຍ ມາຢູ່ກ່ອນ ດຽວກໍບອກເພິ່ນແດ່ ຄັນເພິ່ນມາເດີ ຕຳຫຼວດເດີ ບອກວ່າຂໍນຳກ່ອນເນາະ ບໍ່ຟ້າວປ່ອຍເດີຊັ້ນເນາະ. ຍັງຫາລວບລວມເງິນຄຳຢູ່ເນາະ. ໄດ້ເງິນໄດ້ຫຍັງແລ້ວຈັ່ງຊິໄປມອບໃຫ້ເນາະ. ການເພິ່ນຍັງຄຸ້ມຄັ້ງແບບຊັ້ນ ແລ້ວຊິປ່ອຍມານີ້ເຕັກເດ້ພີ່ນ້ອງເອີຍເນາະ. ແຮງໜັກກວ່າເກົ່າແລ້ວ ຄວາມລາວແຄ້ນ. ສອງມື້ແລ້ວຢູ່ນຳລາວນີ້ ລາວເວົ້າວ່າສອງມື້ສາມມື້ນີ້ ຕອນແລງນີ້ກໍໄປຢູ່ພາວແລ້ວ. ເຂົາຊິມາຖາມເລື່ອງນັ້ນ ໄດ້ບໍ່ ໄດ້ແລ້ວບໍ່? ຄັນບໍ່ໄດ້ເຈີເທື່ອໜ້າ ເທື່ອໜ້າອີກ ເຂົາຊິບໍ່ປ່ອຍແລ້ວຄົນ. ຕອນແລງນີ້ເຂົາໃຫ້ໄປຢູ່ກຸ່ມຫັ້ນ ຕ້ອງໄປພົວພັນເບິ່ງເນາະ. ມີແຕ່ຄຳເຈົ້າວ່າງກະຊວນຕູ້ຂໍຕູ້ຫຍັງໄປຂໍນຳເພິ່ນນັ້ນແຫຼະເດີ. ວ່າອັນຍັງລວບລວມຫາເງິນຢູ່ ຍັງບໍ່ມີເງິນ ຍັງບໍ່ຟ້າວປ່ອຍເດີຊັ້ນເນາະ ຢ້ານເພິ່ນອາລະວາດອີກຫັ້ນນະ. ໃຫ້ເພິ່ນສະຫງົບສະຕິຢູ່ໃນຫັ້ນກ່ອນເນາະ. ໄປຊັ້ນພວກເຮົາ ເນາະ ພາກັນເດີນທາງບໍ່? ໄປເດີນທາງກ່ອນ ເພື່ອຊິຮອດຕາດສະແລນ. ແມ່ນແລ້ວເນາະ. ມີແຕ່ເຈົ້າລໍຖ້າຢູ່ພີ້ເດີນ້ອງເດີ. ສູ້ໆເດີນ້ອງເດີ. ສູ້ໆ ສູ້ໆ ໂດຍໆ. ບໍ່ເປັນຫຍັງ. ນ້ອງເພິ່ນກໍ ໂອ້ ສອນຄວາມ ແມ່ນ ນ້ຳຕາຄໍເວົ້າລາວກໍໄດ້ພີ່ນ້ອງ. ທີ່ໄດ້ອ້າຍລາວ. ອ້າຍຕີກໍປ່ອຍໃຫ້ລາວຕີ ອ້າຍກໍໄດ້ບໍ່ໄດ້ສູ້ລາວກໍເນາະ ເພາະວ່າເປັນອ້າຍ ແພງອ້າຍ. ມີແຕ່ໃຫ້ທາງນ້ອງສາວ ໂດຍ ນ້ອງອອນເພິ່ນຕຽມໂຕ. ໄປຊະພີ່ນ້ອງເອີຍເນາະ ກະຕິດຕາມເບິ່ງເນາະ ຊິໄປພານ້ອງຂອງນ້ອງອອນເນາະ ໄປພານ້ອງອອນມາເຮືອນມາຊານພີ່ນ້ອງເອີຍເນາະ. ເພິ່ນຊິວ່າຈັ່ງໃດນຳກັນພີ່ນ້ອງເອີຍເນາະ ດຽວຕິດຕາມຮັບຊົມກັນອີກຕໍ່ໄປເດີພີ່ນ້ອງເດີເນາະ. ສຳລັບຄລິບນີ້ບຸນກະຂໍຈົບຂໍລາກ່ອນເນາະ ຈັ່ງວ່າກັນອີກເທື່ອໜຶ່ງເນາະ. ໄປຊະ ໂອເຄ ຢູ່ດີມີແຮງ ສຸກກາຍສະບາຍໃຈເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ.